ກາບທັກທາຍສະບາຍດີຊາວພີ່ນ້ອງ ສປປ ລາວ ເຮົາແລ້ວກັນເນາະເຈົ້າ. ມື້ນີ້ຂ້າພະເຈົ້າເອງເນາະ ຢາກຈະມາແນະນຳອີກເລີຍເກມໜຶ່ງ. ເກມນີ້ເນາະ ຄ້າຍຍັກໃຫຍ່ເຮົາເອງ ຄ້າຍ PG ນັ້ນເອງ ກໍຄືເກມສາວຖ້ຳເນາະເຈົ້າ. ມາ ກ່ອນທີ່ມາເລີ່ມກັນເນາະ ຂໍເນາະ ກົດໄລ ກົດແຊ ແລ້ວກະກົດ Subscribe ເນາະ ເພື່ອໃຫ້ເຮົາເຮັດຄລິບຕໍ່ໆໄປເນາະເຈົ້າ. ມາ ກ່ອນຊິມາເລີ່ມ ເຮົາໄປກັນເລີຍ. ມາ ມື້ນີ້ເນາະ ມີທຶນມາໜັກໆເລີຍເນາະ. ມື້ວານນີ້ເຮົາຈັດໄປແລ້ວເນາະ ແຕກໄປແລ້ວ 20,000 ກວ່າບາດເນາະ. ມື້ນີ້ເຮົາກໍຊິມາເອົາທຶນໂຕທີ່ກຳໄລເຮົານັ້ນ ກັບມາຫຼິ້ນຄືນ 10,000 ເນາະເຈົ້າ. ມາ ມື້ນີ້ເໝືອນເດີມ ເໝືອນເດີມ ຢູ່ທີ່ເບັດ 50 ບາດເນາະເຈົ້າ. ເກມສາວຖ້ຳນີ້ແນະນຳເລີຍເນາະ. ໂອ້ ອີກເກມໜຶ່ງທີ່ວ່າຫຼິ້ນແລ້ວມ່ວນຫຼາຍ. ມາ ຊິເປັນຈັ່ງໃດ ເລີ່ມກັນເລີຍ. ມາ ໂອ້ໂຫ ມາແລ້ວເນາະຕອນນີ້. ໂອ້ຍ ໂອ້ຍ ເກືອບເຈ້ເບິດເນາະເຈົ້າ. ມາແລ້ວຕອນນີ້ ເປັນອີກເກມໜຶ່ງເນາະ ທີ່ຂ້າພະເຈົ້າເອງຊື່ນຊົມຊື່ນຊອບຫຼາຍ ເກມນີ້. ມາແລ້ວບໍ່? ມາ ເພາະວ່າມັນມີຫຼາຍຫ້ອງຫຼາຍແຖວເນາະເກມນີ້ເຈົ້າ. ມັນສາມາດທີ່ເຮົາໄດ້ລຸ້ນໂຊກໃຫຍ່ຫຼາຍໆເນາະ. ມາແລ້ວເດ້ບັດນີ້ ມາແລ້ວ ຄູນໄປແລ້ວຕອນນີ້. ມາ ໄປກັນຕໍ່ເນາະ. ມາ ວ່າຊິເປັນຈັ່ງໃດ. ອ້າວ ມາແລ້ວຕົງນີ້ ໂອ້ຍ ຈັດໄປເລີຍ. ອ້າວ ສາວຖ້ຳສາວໃຈ ເປັນຈັ່ງໃດເນາະ. ເບິ່ງລຸ້ນນຳກັນວ່າເພິ່ນຊິໃຫ້ໂຊກເຮົາຫຼືບໍ່ ສາວຖ້ຳເນາະ. ເພາະເພິ່ນຢູ່ໃນຖ້ຳດົນ ເພິ່ນອາດຈະມາແຈກຂອງລາງວັນເຮົາເນາະ. ມາ ໄປກັນເລີຍ. ມາຫຼືບໍ່ມາ? ມາແລ້ວຕອນນີ້ ໂອ້ຍ ລຽບຮ້ອຍແລ້ວເຈົ້າ. ສະແກັດເຕີແນ່ນອນ. ມາ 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 ເຂົ້າຫຼືບໍ່ເຂົ້າ? ໂອເຄ ເກືອບໄປແລ້ວເຈົ້າ. ໄປກັນຕໍ່ເຮົາ. ມາດອກນີ້ ມາແລ້ວເນາະ. ໂອ້ຍ ເກືອບ ໄປກັນຕໍ່. ມາ ສະແກັດ ໂອ້ໂຫຍ ລຸ້ນໄປກັນຕໍ່ຕອນນີ້. ແຕກບໍ່ແຕກ? ມາແລ້ວດອກນີ້ ໄຫຼຍາວໆດູ. ມາ ມາແລ້ວ ຈັດໄປອີກ. ເບົາໆເນາະ 300 ກວ່າບາດ ບໍ່ເປັນຫຍັງ. ໄປກັນຕໍ່ເຮົາ ແຕກອີກຕໍ່ ໄຫຼເລີຍ ໄຫຼຍາວໆແນ່ນອນ. ແອດວ່າຮອບນີ້ມາແລ້ວເນາະ. ມາອີກ ໂອ້ໂຫຍ ຂະໜາດປັ່ນທຳມະດານີ້ເຈົ້າ ຊົ່ວເຂົ້າຟຣີເກມຊິສ່ຳໃດ. ມາຕອນນີ້ ໂອ້ໂຫ ດອກນີ້ເງິນລາງວັນໃຫຍ່. ໂອ້ຍ ໄຫຼ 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 ໄຫຼແນ່ນອນ. ນີ້ແຫຼະເປັນອີກເກມໜຶ່ງທີ່ຂ້າພະເຈົ້າເອງຊື່ນຊອບຫຼາຍຕອນນີ້. ມາແລ້ວ ສະແກັດເຕີຕໍ່ ໂອ້ໂຫ ເກືອບໄປແລ້ວເນາະ ແຕ່ວ່າກະຍັງໄດ້ເງິນລາງວັນໃຫຍ່ກັບມາເນາະ. ມາ ຕົວນີ້ ໂອ້ໂຫ 1,400 ກວ່າບາດ. ໄປກັນຕໍ່ແບບຍາວໆ ໄຫຼຍາວໆຕໍ່ເຮົາ. ຈັ່ງໃດກໍຕ້ອງໃຫ້ເຂົ້າຟຣີເກມ ຫຼື ສະແກັດເຕີນັ້ນເອງເນາະ. ມາ ໄປກັນຕໍ່ເລີຍ. ໂອ້ໂຫຍ ສາວຖ້ຳສາວໃຈ ເປັນຈັ່ງໃດເນາະ. ມາ ຂໍລາງວັນໃຫຍ່ເດີມື້ນີ້ເນາະ ພໍໄດ້ມີແຮງຊື້ເບຍມາກິນນະເຈົ້າ. ໄປ ໂອ້ໂຫຍ ມາຫຼືບໍ່ມາເນາະ ຍັງຄົງຄອຍເນາະ ສະແກັດເຕີເໝືອນເດີມ. ມາ ເອົາແລ້ວເນາະ ເລີ່ມມິດໜ້ອຍໜຶ່ງຕອນນີ້ ເພາະວ່າເຮົາຈະຫຼິ້ນແທ້ຫຼິ້ນຈິງໃຫ້ເບິ່ງເລີຍເນາະຕອນນີ້. ຫຼິ້ນສົດໆໃຫ້ເບິ່ງເລີຍ. ຂອງແທ້ແນ່ນອນເນາະ ທາງຄ້າຍເຮົາ. ເອົາແລ້ວ ສະແກັດເຕີເຂົ້າແລ້ວ ຕອນນີ້ອີກໜຶ່ງຕົວ. ໂອ້ໂຫ ເກືອບໄປແລ້ວ ອີກໜ້ອຍໜຶ່ງເມື່ອກີ້. ເອົາ ສົດໆໃຫ້ເບິ່ງເລີຍເນາະ ໂຕນີ້ ຈາກທາງຄ້າຍເຮົາເອງ. ມາ ໄປກັນຕໍ່. ໂອ້ຍ ເກືອບ. ມາອີກບໍ່? ມາຫຼືບໍ່ມາ ສະແກັດເຕີ? ໂອ້ໂຫຍ ເກືອບໄປແລ້ວ. ອ້າວ ເດີນໜ້າໄປກັນຕໍ່ເນາະ. ແນະນຳເລີຍເນາະ ສາຍປັ່ນສະລັອດເຮົາ ອີກເກມໜຶ່ງເລີຍເກມນີ້ ທັງດີທັງດັງ. ຄ້າຍຍັກໃຫຍ່ເຮົາເອງເນາະ ຄ້າຍ PG. ມາແລ້ວດອກນີ້ ໄປກັນຕໍ່ຍາວໆ. ເອົາແລ້ວ ໄຫຼບໍ່? ໂອ້ໂຫຍ ເກືອບໄປແລ້ວເນາະ. ມາ ມາແລ້ວ. ໂອ້ ສະແກັດເຕີມາລຽບຮ້ອຍເຈົ້າ. ຈັ່ງໃດກະໄດ້ແນ່ນອນເນາະ ດອກນີ້. ໂອ້ໂຫຍ ມາແນ່ນອນ ຊັດເຈນແລ້ວເຈົ້າ ດອກນີ້. ເຂົ້າໄປແນ່ນອນເນາະ ຟຣີສະປິນນັ້ນເອງ. ຈຳນວນເພີ່ມຂຶ້ນຄູນສອງເນາະ. ເລີ່ມກັນເລີຍ 10 ຄັ້ງເນາະ. ມາ ຊິເປັນຈັ່ງໃດ ລຸ້ນກັນໄປນຳກັນ. ມາເລີຍດອກນີ້. ອ້າວ ຮອບທີສອງເຂົ້າມາແລ້ວ ເປັນຈັ່ງໃດເນາະ ແຕກຫຼືບໍ່ແຕກ? ໄປກັນ ໄລ່ກັນຍາວໆ. ມາຫຼືບໍ່ມາ? ເປັນເກມທີ່ເຮົາລຸ້ນລໍຄອຍມາດົນເນາະ. ຕອນນີ້ເປັນຈັ່ງໃດແລ້ວ? ເຂົ້າມາແລ້ວ ຕ້ອງແຕກຫຼາຍໆໃຫ້ເຮົາເນາະ. ໂອ້ໂຫຍ ໄປກັນຕໍ່ ໄປອີກເນາະເຈົ້າ. ເອົາແລ້ວ ເຫຼືອອີກສອງຄັ້ງສຸດທ້າຍ ມາລຸ້ນນຳກັນວ່າຊິເຂົ້າບໍ່. ໂອ້ຍ ເປັນຈັ່ງໃດ? ໄຫຼອີກບໍ່? ເອົາແລ້ວ ອີກຮອບໜຶ່ງ ມາ ຂໍຮອບນີ້ ຂໍຮອບນີ້ ຂໍອີກ ຂໍອີກ ຂໍອີກ. ໂອ້ໂຫຍ ຮອບສຸດທ້າຍແລ້ວ. ໂອ້ໂຫຍ ຖືວ່າຫຼິ້ນໃຫ້ເບິ່ງແບບສົດໆເລີຍເນາະ ວ່າໄດ້ແທ້ເນາະເຈົ້າ. ໂອ້ໂຫ ນີ້ ຖືວ່າຍັງໜ້ອຍຢູ່ເນາະ ແຕ່ວ່າເຮົາກໍຍັງບໍ່ຍອມແພ້ເນາະ ເຮົາເລືອດນັກສູ້ຢູ່ແລ້ວເຈົ້າ. ໄປກັນຕໍ່ ມາ ມາອີກແລ້ວເນາະເຈົ້າ. ທຶນເຮົາເນາະ ຢູ່ທີ່ 10,000 ບາດມື້ນີ້ ຍັງໄດ້ກຳໄລຢູ່ເນາະ ຖືວ່າຍັງບໍ່ຂາດທຶນ. ເປັນຈັ່ງໃດ ມາດອກນີ້ ໂອ້ໂຫຍ ຫຼັງຈາກຟຣີເກມແຕກ ບໍ່ແຕກໃຫ້ເຮົາເນາະ ແຕ່ວ່າປັ່ນທຳມະດາພັດແຕກແລ້ວເນາະ. ໂອ້ໂຫ ສົດໆ ໃຫ້ເລີຍເຫັນ ໃຫ້ໄດ້ຮັບຊົມນຳກັນເລີຍຕອນນີ້. ໂອ້ໂຫຍ ໂອ້ 2,700 ບາດເນາະ ດອກນີ້ຫຼາຍກວ່າຟຣີເກມເມື່ອກີ້ອີກເຈົ້າ. ໄປກັນຕໍ່ເຮົາ. ມາອີກບໍ່? ລຸ້ນຟຣີເກມອີກຮອບໜຶ່ງເນາະເຈົ້າ. ໄປ ມາ ໂອ້ໂຫຍ ລຸ້ນສະແກັດເຕີເນາະ ຫຼືວ່າຟຣີເກມນັ້ນເອງ. ດອກນີ້ ໂອ້ໂຫ ຮັບໄປເລີຍ 500 ກວ່າບາດ. ມາ ມາ ນີ້ເນາະ ເປັນອີກໜຶ່ງເກມເນາະ ທີ່ຢ້ຳແລ້ວຢ້ຳອີກ ຄວນຫຼິ້ນເລີຍເຈົ້າ. ຄ້າຍດັງຍັກໃຫຍ່ເຮົາ ເກມສາວຖ້ຳນັ້ນເອງ. ມາ ມາກັນຕໍ່ ມາ ມາແລ້ວດອກນີ້ 10 ໄຫຼຍາວ ມາ ໄຫຼຍາວໆ. ໂອ້ໂຫຍ ໄປກັນຕໍ່ເນາະ ມາຫຼືບໍ່ມາເນາະເຈົ້າ? ມາອີກບໍ່? ໄປອີກ ໄປກັນອີກເຈົ້າ ເລື້ອຍໆເນາະ ເຮົາໃຈບໍ່ຖອຍຢູ່ແລ້ວ. ເພາະວ່າສາວຖ້ຳສາວໃຈ ເພິ່ນແຈກໜັກເນາະ ຊ່ວງນີ້ເນາະເຈົ້າ. ມາເລີຍ ໄປກັນຕໍ່ ລຸ້ນເຂົ້າຟຣີເກມອີກຮອບເນາະເຈົ້າ. ມາ ຫວັງວ່າທ່ານຜູ້ຊົມຈະລຸ້ນຄືກັນເນາະເຈົ້າ. ມາແລ້ວລູກນີ້ ເຄ ເຄອີກຮອບໜຶ່ງ. ໂອ້ໂຫຍ ໄຫຼບໍ່ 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 ໄຫຼບໍ່ເຈົ້າ ດອກນີ້ ໄຫຼອີກບໍ່ເຈົ້າ? ໄຫຼຍາວໆເລີຍ ໄຫຼອີກບາດໜຶ່ງ ເອອີກບາດໜຶ່ງ ໄຫຼອີກ ເອອີກບາດໜຶ່ງ. ໂອ້ໂຫ ດອກນີ້ຮັບໄປເຕັມໆເລີຍ ເງິນລາງວັນໃຫຍ່ 1,100 ກວ່າບາດນະເຈົ້າ. ມາ ໄປກັນຕໍ່ເຮົາ ຍັງຄົງຄອຍເໝືອນເດີມເນາະ ສະ Scatter ຫຼືວ່າ Free Game ນັ້ນເອງ. ມາ ດຽວເຮົາລອງປັ່ນລຸ້ນໄປນຳກັນເນາະ ວ່າຊິເຂົ້າ Free Game ຫຼືວ່າ ຖ້າບໍ່ເຂົ້າ ດຽວຂ້າພະເຈົ້າເອງຈະຊື້ຟີເຈີເຂົ້າໄປລອງເບິ່ງເນາະເຈົ້າ. ມາ ແຕ່ວ່າຍັງມີເປີເຊັນຢູ່ເນາະ ທີ່ຈະເຂົ້າ Free Game ຫຼາຍເນາະເຈົ້າ ກໍເລີຍວ່າຕ້ອງລອງເບິ່ງກ່ອນ. ໄປ ມາ ອຸ້ຍ ລຽບຮ້ອຍ ພໍແຕ່ເວົ້າເຖິງເນາະເຈົ້າ. ອ້າວ ໂອ້ ລັອກກັນເສີຍ ບໍ່ເປັນຫຍັງ ໄປໃໝ່ເຈົ້າ ໄປກັນຕໍ່ ໄປກັນຕໍ່ເນາະ. ດອກນີ້ ມາແລ້ວ ໄຫຼຍາວໆ ໄຫຼຍາວໆແນ່ນອນ ດອກນີ້ ແຕກໜັກແນ່ນອນ. ມາອີກແລ້ວ ໂອ້ໂຫ ເອັດມາ ຖືວ່າແຈກໜັກຫຼາຍເນາະ ສາວທຳສາວໃຈເຮົາ. ຈຶ່ງວ່າຢ້ຳແລ້ວຢ້ຳອີກເນາະ ເປັນອີກເກມໜຶ່ງອີ່ຫຼີທີ່ວ່າຄວນຫຼິ້ນເນາະເຈົ້າ. ໄປກັນຕໍ່ ມາຫຼືບໍ່ມາເນາະ. ໄປອີກເນາະເຈົ້າ ຄູນສອງໄປແລ້ວດອກນີ້ ຄູນສາມເຂົ້າໄປອີກ ຄູນສີ່ເຂົ້າໄປອີກ ອື້ຫື. ໄປກັນຕໍ່ ຊິເປັນຈັ່ງໃດເນາະ ໄປອີກເນາະ. ອຸ້ຍ ເກືອບເນາະ ສະແກັດເຕີເຮົາ ອຸ້ຍ ປ້າ ດອກນີ້ເກືອບອີກແລ້ວເນາະເຈົ້າ ບໍ່ເປັນຫຍັງ ໄປອີກເນາະ ໄປກັນຕໍ່. ມາ ດຽວແອັດຊິໄດ້ຂໍເພີ່ມເບັດໄປເປັນ 100 ບາດເນາະເຈົ້າ. ເວລາເຮົາຫຼິ້ນໄດ້ແລ້ວ ເຮົາຄວນເພີ່ມເນາະ ເພື່ອອັດຕາການຊະນະມັນຈະເພີ່ມຂຶ້ນມາເນາະເຈົ້າ. ໄປ ລອງກັນເລີຍ ໄປເອີຍ ອຸ້ຍ ເກືອບເນາະ ເກືອບໄປແລ້ວ. ມາດອກນີ້ ມາອີກແລ້ວ ຄູນສອງເຂົ້າໄປແລ້ວດອກນີ້. ມາຢູ່ບໍ່ ຄູນສາມ ຄູນສີ່ແນ່ນອນ ຂໍຄູນຫ້າໄດ້ບໍ່? ໂອ້ໂຫຍ ເຫັນບໍ່ ພໍແຕ່ເພີ່ມເບັດຂຶ້ນໄປເນາະເຈົ້າ. ມາ ໄປກັນຕໍ່ ມາແລ້ວບໍ່? ຍັງຖ້າສະແກັດເຕີອີກຄັ້ງໜຶ່ງເນາະ ເພີ່ມເບັດເຂົ້າໄປແລ້ວດອກນີ້ ມາ. ມາຫຼືບໍ່ມາເນາະ ສະແກັດເຕີແຕກໜັກແນ່ນອນເນາະ ຖ້າເຮົາເພີ່ມເບັດຂຶ້ນໄປແລ້ວເນາະເຈົ້າ. ມາ ໄປ ມາແນ່ນອນດອກນີ້ ຄູນຫຼືບໍ່ຄູນ? ໄປກັນຕໍ່ ໂອ້ໂຫຍ ລຸ້ນເນາະ ລຸ້ນອີກໜຶ່ງຕົວ ສະແກັດເຕີ ໂອ້ໂຫຍ ເກືອບໄປແລ້ວ. ເອົາ ບໍ່ເປັນຫຍັງ ໝູນກັນຕໍ່ເຮົາ ດອກນີ້ ໄປກັນຕໍ່ຍາວໆ ມາຫຼືບໍ່ມາເນາະ. ອຸ້ຍ ດອກນີ້ເງິນລາງວັນໃຫຍ່ ໄປກັນຕໍ່ຍາວໆເຮົາ ສາວຖ້ຳສາວໃຈນັ້ນເອງເນາະ. ໂອ້ໂຫ ເພິ່ນແຈກໜັກອີ່ຫຼີຊ່ວງນີ້ ແນະນຳເລີຍເນາະເຈົ້າ. ມາ ໄປກັນຕໍ່ ອຸ້ຍ ເອົາເນາະ ມາແລ້ວ ຄູນສອງ ມີຄູນສາມ ຄູນສີ່ເຂົ້າໄປແລ້ວເນາະເຈົ້າ. ດອກນີ້ ຄູນຫ້າ ຄູນຫົກມາບໍ່? ໂອ້ໂຫຍ ຕາຍແລ້ວ ແນວນີ້ແຕກໃຫ້ຂ້ອຍແນວນີ້. ຂອບໃຈຫຼາຍເດີ ສາວຖ້ຳສາວໃຈ. ໂອ້ໂຫຍ ໄຫຼຍາວໆ ຄູນ 10 ແນ່ນອນ. ໂອ້ຍ ອີກໜຶ່ງຕົວເນາະ ຖ້າເຂົ້າສະແກັດເຕີດອກນີ້ ລວຍແນ່ນອນ. ໂອ້ຍ ເກືອບໄປແລ້ວ ດອກນີ້ເບົາໆເນາະ ຄູນເກົ້າ ຮັບໄປເລີຍເນາະ. ໂອ້ຍ ຫົວໃດ ໂອ້ຍ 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 ຫົວໃຈຊິວາຍ ຫົວໃຈຊິວາຍ. ເຊັດ ເຊັດ ເຊັດ. ໂອ້ໂຫຍ ອ້າວ ໄຫຼບໍ່ຢຸດເລີຍເຈົ້າ. ໂອ້ໂຫ 6,000 ກວ່າບາດເນາະເຈົ້າ. ມາ ເຮົາມີທຶນແລ້ວເນາະ. ຕອນນີ້ເຮົາຈະບໍ່ລໍຄອຍເພິ່ນແລ້ວ ເຮົາຈະໄດ້ຊື້ໄດ້ບັດນີ້. ເຮົາຈະລົງທຶນໄປເນາະ. ການຊື້ຄັ້ງນີ້ 5,000 ບາດ. ເອົາມາຮັບຊົມນຳກັນວ່າເຮົາຊິຄຸ້ມຫຼືບໍ່, ຊິໄດ້ກຳໄລຫຼືບໍ່ເນາະ. ອ່ະ ຕິດຕາມໄປນຳກັນ. ມາ ເລີ່ມກັນເລີຍ. ມາເນາະ ການຊື້ຟຣີເກມຄັ້ງນີ້ ໂອ້ໂຫ 12 ຄັ້ງເນາະ. ມາຕິດຕາມໄປນຳກັນ. ມາ ເລີ່ມກັນເລີຍ. ມາ ມາເລີຍເນາະ ລົງນີ້ ໂອ້ໂຫຍ ຄັ້ງແລກເນາະ. ໂອ້ໂຫຍ ແຕກແນ່ນອນບໍ່? ມາ ຊື້ຟຣີສະປິນທີ່ 5,000 ບາດເນາະ. ເຮົາຊິຄຸ້ມໄດ້ຄຸ້ມເສຍຫຼືບໍ່? ແຕ່ກໍບໍ່ເປັນຫຍັງເນາະ ເຮົາກຳໄລມາແລ້ວ. ລຸ້ນຕໍ່ກັນໄປ ເພາະວ່າງົບເຮົາມາມີແຕ່ 10,000 ບາດເນາະເຈົ້າ. ຕອນນີ້ເຮົາບວກໄປແລ້ວ 10,000 ບາດເນາະ. ໄຫຼກັນຍາວໆເລີຍບັດນີ້. ໄປກັນຕໍ່. ອຸ້ຍ ເກືອບໄປແລ້ວ. ມາ ໂອ້ໂຫ ສາວທຳສາວໃຈ ຂໍໄດ້ບໍ່ເນາະ ຟຣີສະປິນຄັ້ງນີ້. ມາ ມາ ມາຫຼືບໍ່ມາ? ຍາວໆ ໄຫຼຍາວໆໄດ້ບໍ່? ໄປເຄອີກ ເຄໄຫຼຍາວໆ ມາ ສາວທຳ. ໂອ້ໂຫຍ ດອກນີ້ແຕກໜັກອີ່ຫຼີເນາະ. ໂອ້ໂຫ ຖືວ່າຄຸ້ມຄ່າຫຼາຍເນາະເຈົ້າ ໃນຄັ້ງນີ້ ຟຣີເກມໃນຄັ້ງນີ້ ຮັບໄປເລີຍເນາະ. ຍັງບໍ່ທັນຈົບຟຣີສະປິນເນາະ ຮັບໄປແລ້ວ 19,000 ກວ່າບາດເນາະ. ໂອ້ໂຫ ໂຄດຄຸ້ມເລີຍ ໃນການຊື້ຟຣີເກມພຽງແຕ່ 5,000 ບາດເທົ່ານັ້ນ. ມາລຸ້ນໄປນຳກັນຕໍ່. ວ້າ ເກືອບໄປແລ້ວ. ຖືວ່າຄຸ້ມໜັກຫຼາຍເນາະເຈົ້າ ຊື້ຟຣີເກມໃນຄັ້ງນີ້. ບອກແລ້ວວ່າເປັນອີກເກມເນາະ ທີ່ຂ້າພະເຈົ້າເອງຊື່ນຊອບຫຼາຍ ສາວທຳສາວໃຈ. ໂອ້ໂຫ ຮັບໄປແລ້ວ 20,000 ບາດ ຊື້ຟຣີສະປິນພຽງ 5,000 ບາດເທົ່ານັ້ນ. ຖືວ່າໂຄດຄຸ້ມເລີຍເນາະເຈົ້າ. ມື້ນີ້ກະຊິຈົບພຽງເທົ່ານີ້ເນາະເຈົ້າ. ເປັນອີກເກມໜຶ່ງເລີຍເນາະ ທີ່ຂ້າພະເຈົ້າເອງແນະນຳ ແນະນຳແລ້ວແນະນຳອີກ ຂອງຄ້າຍຍັກໃຫຍ່ເຮົານັ້ນເອງເນາະ ກໍຄືຄ້າຍ PG ເນາະ. ໃນມື້ນີ້ຖືວ່າໄດ້ກຳໄລມາພໍສົມຄວນເນາະເຈົ້າ ເພາະວ່າເຮົາລົງທຶນໄປພຽງ 10,000 ບາດເທົ່ານັ້ນ ແຕ່ວ່າເຮົາບວກມາຢູ່ທີ່ 43,000 ກໍຖືວ່າໄດ້ກຳໄລໄປ 30,000 ກວ່າບາດນັ້ນເອງ. ແນະນຳເລີຍເນາະເຈົ້າ ເກມນີ້ ກໍຂໍຊິໄດ້ປິດທ້າຍແລ້ວກັນເນາະເຈົ້າ. ຂໍຄົນລະໄລ້ ຄົນລະແຊ ຄົນລະ Subscribe ແລ້ວກັນ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າເອງເນາະ ໄດ້ເຮັດຄລິບຕໍ່ໆໄປ. ເອົາ ມື້ນີ້ຂໍກ່າວຄຳວ່າ ສະບາຍດີ.